ຈະມາສອນກ່ຽວກັບວ່າ ປ່ຽນເງິນທີ່ເຮົາຂາຍໄດ້ເນາະ ຫຼືວ່າປ່ຽນ V-Forex ໃຫ້ເປັນ T-Forex. ແຕ່ຢ່າລືມເດີລູກຄ້າ, ແຕ່ວ່າຕອນເຮົາຊິປ່ຽນໄດ້ນີ້ແມ່ນເງິນເຮົາ ເງິນ V-Forex ເຮົາຕ້ອງ 5000 ຂຶ້ນໄປ ຈຶ່ງສາມາດປ່ຽນໄດ້ຫັ້ນນະ. ເພາະລະບົບມັນຈະຕັ້ງຄ່າໂດຍອັດຕະໂນມັດ. ເຮົາກໍພິມເຂົ້າ T-Forex ນີ້ 5000 ແມ່ນບໍ່? ເຫັນບໍ່? ແລ້ວກໍມາເຮັດ ເຮົາຢາກຂຽນກໍໄດ້ ຫຼືບໍ່ຂຽນກໍໄດ້ ເຮົາຂຽນວ່າ K ອີ່ຫຍັງກໍໄດ້ໝົດ. ຫຼັງຈາກນັ້ນເຮົາມາຈ້ຳໃສ່ໝ່ອງທີ່ວ່າປ່ຽນ Forex ນີ້ເນາະ, ເຮົາຈ້ຳໝ່ອງທີ່ວ່າປ່ຽນ Forex ນີ້. ເຫັນບໍ່ລູກຄ້າທຸກທ່ານ, ມັນຈະວ່າຍອດການປ່ຽນ Forex ແມ່ນ 5000 ຂຶ້ນໄປນີ້. ຫຼັງຈາກເຮົາພິມ 5000 ຂຶ້ນໄປແລ້ວ ເຮົາພິມທີ່ວ່າຈຳນວນເງິນທີ່ເຮົາຈະປ່ຽນຫັ້ນນະ, ຈຳນວນ V-Forex ເຮົາຈະປ່ຽນເປັນ T-Forex ຫັ້ນນະ ເທົ່າໃດຫັ້ນນະ. ແລ້ວເຮົາມາຈ້ຳໃສ່ວ່າໝ່ອງທີ່ວ່າຊ່ອງສີຟ້ານີ້ ມັນຈະວ່າປ່ຽນ Forex ນີ້ ເຮົາຈ້ຳໃສ່ເລີຍນີ້. ນີ້ ມັນຈະຖາມອີກຄັ້ງວ່າການປ່ຽນ Forex ນີ້ ທ່ານຕ້ອງການປ່ຽນ Forex ທ່ານຕ້ອງການປ່ຽນເປັນ T-Forex ແທ້ຫຼືບໍ່ນີ້? ຖ້າວ່າແທ້ ເຮົາກໍຈ້ຳທີ່ວ່າຕົກລົງເນາະ. ນີ້ນະ ຫຼັງຈາກນີ້ມັນສຳເລັດແລ້ວນີ້ ການປ່ຽນ T-Forex ຫຼືວ່າປ່ຽນ V-Forex ເປັນ T-Forex ນີ້ສຳເລັດແລ້ວ. ເຫັນບໍ່ທຸກທ່ານ? ນີ້ ເຫັນບໍ່? ມັນຈະເປັນບັດເລີຍບາດນີ້ນະ ເຫັນບໍ່? ຖືວ່າເຮົາສາມາດເຕີມບັດໄດ້ເລີຍບາດນີ້ນະ. ນີ້ນະ ໂອເຄເນາະ.